ເປັນບໍ່? ເປັນ. ອ້າຍນຶກກໍເປັນຢູ່ ແຕ່ວ່າຂີ້ຄ້ານ. ພໍ່ແມ່ນ້ອງປາຍົງຊິໄປເຮັດວຽກຢູ່ໄທນີ້ກໍ ອາປົງປາຍົງກໍຄິດຮອດແຫຼະເນາະ. ມີແຕ່ໂທອາໂລຊື່ເນາະ ເບິ່ງໜ້າກັນຢູ່ໂທລະສັບເອົາ. ນ້ອງປາຍົງບໍ່ເມົາລົດບໍ່? ຂີ່ລົດໄປໄກນະ. ເມົາ. ເມົາບໍ່? ເມົາ. ຄັນນັ່ງທາງໜ້າເມົາບໍ່? ເມົາຄືກັນໝົດບໍ່? ເມົາຄືກັນ. ເມົາຄືກັນ. ອ້າຍຄັນນັ່ງທາງໜ້ານີ້. ໂອ້ ຄືຕ້ອງໃສ່ໄວ້ເນາະ. ເອີ ຈັກໜ້ອຍອ້າຍໄປເດີ ບຶດໜຶ່ງ. ໃຊ່ເນາະ. ເດີ ນ້ອງປາຍົງ ມື້ໜຶ່ງເດີ ນ້ອງປາຍົງ ສູ້ຕໍ່ໄປ ເໜື່ອຍກໍບໍ່ຕ້ອງທໍ້ ບໍ່ຕ້ອງຍອມແພ້ ອະນາຄົດເຮົາຕ້ອງມີ. ມານີ້ກ່ອນ ມາພາຍຍາກ່ອນ ພາຍຍາເປັນບໍ່? ກົດແລ້ວບໍ່? ເອົາກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ມື້ນີ້ບ່າວນຶກວ່າຊິໄປຖ່າຍຜູ້ສາວຢູ່ບ້ານນ້ຳຊົງ ແຕ່ວ່າບໍ່ມີຜູ້ສາວຊ້ຳ. ໄປບ້ານນ້ຳຊົງ ຫ້ວຍແສນຄຳ ຫ້ວຍສຳອໍ ບ້ານປາກທາງ ນາລວມ ນ້ຳຕວນ ແລ້ວກໍໂຄ້ງກັບມາພີ້ ແລ້ວກໍມາແວະເຮືອນນ້ອງອາປົງ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ໄດ້ສອງມື້ແລ້ວບໍ່ໄດ້ລົງຄລິບ FC ເພິ່ນໂທມາທັກມາແຊັດມາຫາບ່າວນຶກຫຼາຍຄົນ. ບ່າວນຶກຄືວ່າມິດງຽບແທ້ ບໍ່ເຫັນລົງຄລິບແລ້ວວ່າຊັ້ນ. ສະບາຍດີເດີ ສະບາຍດີອາປົງ ແມ່. ເບິ່ງ ນ້ອງອາປົງຊິພາຍຍາພີ່ນ້ອງເນາະ. FC ເພິ່ນທັກມາວ່າ ເອົ້າ ເຫັນອາປົງກັບແມ່ເອົາລໍ້ຕາງຫຍ້າຄາວ່າຊັ້ນ. ມີໃນລົດເດ້ ເອົາລໍ້ໄປຕາງຢູ່ ຕາງ. ອັນນີ້ແມ່ນຊື້ເອົາບໍ່? ບໍ່ ໄປກ່ຽວເອົາ. ເຮົາກ່ຽວເອົາບໍ່? ຢູ່ໃສ? ຢູ່ພຸ້ນ ຢູ່ແຄມທາງຫັ້ນ. ມີຢູ່ນະ? ມີ. ອໍ ເປັນສວນຂອງເຮົາບໍ່ ຫຼືວ່າຂອງເຂົາ? ຂອງເຂົາ. ຂອງເຂົານະ? ຂໍນຳເຂົາ. ອໍ ໝົດແລ້ວບໍ່ ຫຼືວ່າເອົາມາໜ້ອຍແທ້? ຄືວ່າເອົາມາໜ້ອຍແທ້? ແລ້ວເຂົາກ່ຽວໝົດ ໄປຊອກເອົາເຫຼືອເລີຍ ບໍ່ມີນະ. ມີແຕ່ສ່ຳນີ້. ອາປົງກັບພາຍຍາເປັນເນາະ? ເປັນ. ນ້ອງປາຍົງຍັງບໍ່ເລີກໂຮງຮຽນເທື່ອ. ໄປສະຕຸນວ່າຝົນຕົກ ແຕ່ບໍ່ໄດ້ໄປ ແຕ່ຢ້ານຝົນຕົກ ແຕ່ໄປຕົງນີ້ໄປແບ່ງເງິນກ່ອນ ກໍຊິໄປເຊາະອີກຕື່ມ. ເປັນບໍ່? ເປັນ. ອ້າຍນຶກກໍເປັນຢູ່ ແຕ່ວ່າຂີ້ຄ້ານ. ພໍ່ແມ່ນ້ອງປາຍົງຊິສ້ອມຫຼັງຄາກ່ອນພີ່ນ້ອງເນາະ. ເບິ່ງໄກ່ເຂ່ຍແລ້ວກໍມັນຊິໂປດແລ້ວເນາະ. ດຽວຝົນຕົກໜັກມາ ໂອ້ ໝາກເຫັບຕົກ ຍ້ອນປຽກໝົດ ບໍ່ເປັນ ຕານ ປຽກເບິດເດ້. ບ່ອນນອນປຽກເບິດແລ້ວ ມີບ່ອນນອນແລ້ວ. ແລ້ວອັນພາສປອດເດ້ ແມ່ນ້ອງປາຍົງ ພໍ່ນ້ອງປາຍົງເຮັດແລ້ວບໍ່? ເຮັດແລ້ວ ກຳລັງໄປເອົາໃບເດ້. ອໍ ກຳລັງເອົາໃບ ກຳລັງແລ່ນຢູ່ເນາະ ແລ່ນເອກະສານຢູ່. ເອົາຕົວວ່າຕົວໄປເອົາແຕ່ ເອົາລີບໍ່ຢູ່ ເອົາບໍ່ໄດ້ ແຕ່ມື້ນີ້ກໍໄປເອົາຕື່ມ ມື້ນີ້ເອົາໄດ້ ແຕ່ມື້ອື່ນກໍຊິໄປເຮັດ. ເອົາຕົວໄປເອົາໃບມາຂຽນ ມາ ມາຂຽນ ເຕັມກາຢູ່ບ້ານກ່ອນ ຊິມາສົ່ງໄປໃຫ້ເຂົາຊິເຮັດ. ເບິ່ງອ້າຍລອງເຮັດເບິ່ງດູ ໃຫ້ເຂົາຈັດການໃຫ້ເດີ ພາສປອດເນາະ. ແມ່ກໍ ອັນນີ້ລອງເຮັດມື້ດຽວເດີ ໃຫ້ບໍ່ໄດ້ເຮັດ. ແມ່ກໍເຂົ້າໄປໄທ ແມ່ກໍຢາກໃຫ້ໄວນີ້ ເອົາໄປກໍ ມື້ນີ້ກໍຊິໄປເອົາມາ ແຕ່ມື້ນັ້ນໄປແຕ່ເອົາລີບໍ່ຢູ່ ແຕ່ເອົາບໍ່ໄດ້. ໄປເປັນໜ້ອຍໜຶ່ງ ມັນຫຼາຍບໍ່? ເອົາຫຼາຍເດ້ ເອົາຫຼາຍບໍ່ ຫຼືວ່າເອົາໜ້ອຍ? ໜ້ອຍບໍ່ຫຼາຍ? ເອົາສ່ຳນີ້ໄດ້ບໍ່? ອັນນີ້ກໍໄດ້ເດ້ ໜ້ອຍໜຶ່ງ ບໍ່ຄ່ອຍບໍ່ຮູ້ກະ ມັນຊິຊື່ບໍ່ຊື່ນະ ໄວ້ນີ້ຕຳນະນະ. ຊື່ມັນເຄາະດ້ວຍ ເອົາຊິ ອາປົງ ອ້າຍຈີ ກູບໍ່ຊື່ເນາະ. ຫື? ຮະ? ນຶກຊິໄປວຽງມັນ. ເອີ ອ້າຍນຶກຊິໄປວຽງນະ ຊິໄປວຽງ. ເອີ ເຫັນຢູ່ເຟສບໍ່? ເອີ ອ້າຍນຶກກັບເອື້ອຍລີໄປງານດອງພີ່ນ້ອງ. ເອີ ພີ່ນ້ອງເອີຍ ເອື້ອຍລີຢູ່ວຽງຈັນ ຢູ່ເມືອງສັງທອງ. ເອີ ນ້ອງອາປົງຖາມວ່າ ອ້າຍນຶກໄປວຽງບໍ່? ເອີ ບາງຄົນກໍຄິດວ່າອ້າຍນຶກໄປອັນນັ້ນເນາະ. ເອີ ຄິດວ່າອ້າຍນຶກໄປໄທ ເດ້ ໄປໄທ ໄປຫາເງິນນະ. ເອີ ໄປວຽງ ໄປຊ່ວຍວຽກ ອັນນີ້ໄປໄທເດ້. ງານດອງພີ່ນ້ອງຂອງເອື້ອຍລີ. ເອີ ໄປແຕ່ຄືນດຽວ ໄປແຕ່ມື້ດຽວ. ຖ່າຍໄດ້ຢູ່ ແຕ່ວ່າມັນບໍ່ຊື່ ບໍ່ງາມ ບໍ່ງາມ ຂ້ອຍເຮັດບໍ່ງາມ ຖ່າຍບໍ່ງາມ. ເອີ ອັນນີ້ແມ່ນຂໍເນາະ ບໍ່ໄດ້ຊື້ເນາະ. ເອີ ແຕ່ຂໍເຈົ້າເອົາເຂົ້າ ຂອງພີ່ນ້ອງບໍ່ ຫຼືວ່າຄົນອື່ນ? ແມ່ນພີ່ນ້ອງເຮົາບໍ່? ພີ່ນ້ອງ ພີ່ນ້ອງເຮົາ. ເອີ ພີ່ນ້ອງອາ ພີ່ນ້ອງອາບໍ່? ເອີ ເຂົາກ່ຽວໝົດແລ້ວ ແຕ່ໄປ ເຂົາໄປຂໍເຂົ້າເຈົ້າເປັນ ອາປົງ ບໍ່ມີເລີຍ. ເອົາຂະໜົມ ໄປແຕ່ເຊົ້າບໍ່ນີ້? ຫຼືວ່າມື້ວານ? ອັນນີ້ຕົວເກົ່າ ຕົວເກົ່າ. ເອີ ຕອນເຊົ້ານີ້ໄດ້ແມ່ເອົາ ເອີ ອັນນີ້ຕົວເກົ່າ ລືມ ເອີ ຕົວເກົ່າ. ເອີ ອັນນີ້ກໍຫາກໍໄປເນາະ ຫາກໍເລີ່ມຕົ້ນ. ເອີ ອາປົງເອີຍ ໄປເຊາະເອົາມາເຕັ້ນກໍເປັນເຮືອນ. ອຶບ ອາໂທ້ ກົບລົດ ເສື້ອລົດ ເຂົາໃສ່ອັນບໍ່ແມ່ນຂອງແທ້ ອັນນີ້ແມ່ນຂອງແທ້. ຕອນທີ່ໝາຕຳພີ່ນ້ອງເນາະ ໝາຕຳ ອັນນີ້ແຕກ ອັນນີ້ກໍແຕກ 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 ອັນນີ້ກໍແຕກ. ແລ້ວເພິ່ນສັ່ງມາແລ້ວມັນບໍ່ມີອັນຂອງແທ້ເບິດຫັ້ນນະ ມີແຕ່ອັນນີ້ຂອງແທ້ ອັນນີ້ມັນຂອງທຳມະດາ ແລ້ວມັນບໍ່ແໜ້ນດີຊັ້ນ ບໍ່ແໜ້ນດີ. ເອີ ອາປົງ ຂະໜົມ ເອົາ ເອົາຂະໜົມ ຂະໜົມໝາກກ້ຽງເດີ ແລ້ວກໍມີໄສ້ອົ່ວເດີ. ເອີ ກິນນຳພໍ່ເດີ. ບໍ່ຕ້ອງໃຫ້ປາຍົງເດີ. ໃຫ້ຢອກຊື່ເດ້. ໂດຍ ເອີ ອັນນີ້ເດ້ ເອົາມາແຕ່ໃສນີ້? ເອົາ ໄມ້ຟາກນະ ປະຢູ່ເຮືອນນີ້ຕົວເກົ່ານີ້ ຕົວເກົ່າບໍ່? ເອົາມາຖິ້ມນີ້ ໄປໃຫ້ມັນຈຸກຖິ້ມ. ກໍບໍ່ເປັນເອົາແລ້ວ ມາປະຢູ່ນີ້ຈຸກຖິ້ມ. ຄັນໄຟໝົດນີ້ຊິໄດ້ປະມານຈັກການເນາະ? ເອີ ປະມານສີ່ຫ້າກັບ. ເດໄປຊອກມາຕື່ມ ຊອກມາຕື່ມເນາະ. ເອີ ແຕ່ມື້ນີ້ແຕ່ຝົນຕົກເດ້ ບໍ່ໄດ້ໄປ ມື້ອື່ນກໍຈະໄປຊອກມາຕື່ມ ແປງເຮືອນ. ອັນນ້ອງປາຍົງວ່າບໍ່ມີເງິນຊື້ຫຍ້າ ບໍ່ມີເງິນຊື້ຫຍ້າ ບໍ່ມີເງິນຊື້ກະຊີ ແຕ່ເງິນຄຳເບິດ. ແມ່ກັບພໍ່ຢ່າໄປເຮັດວຽກຫຍັງ ລູກຢູ່ຝົນຕົກ ບໍ່ເປັນຕາຢູ່ ກໍເປັນໄປຊອກຫຍ້າມາແປງໜ້ອຍໜຶ່ງຫັ້ນແຫຼະ. ສາມຕົວໄດ້ ຂາດຫຼາຍກໍສາມຕົວນີ້ ຕົວນັ້ນຮະ. ອໍ ເປັນມາແຕ່ບໍ່ມີຫຍ້າເປັນນະ ເງິນຫຼາຍ. ອໍ ພໍ່ ພໍ່ແມ່ເປັນຫ່ວງລູກພີ່ນ້ອງເນາະ. ໄປເຮັດພາສະປອດ ແລ້ວກໍຊິໄປເຮັດວຽກຢູ່ຝັ່ງໄທ ແລ້ວມີຜູ້ໃດສ້ອມຫຼັງຄາໃຫ້ນ້ອງອາປົງປາຍົງຢູ່. ເອີ ໄປຊອກ ແມ່ນ້ອງປາຍົງກໍເລີຍຊອກ ບໍ່ມີເງິນຊື້ກິນ ຊື້ເຂົ້າ ຊື້ຫຍັງ. ເອີ ຕອນນີ້ພໍ່ແມ່ນ້ອງປາຍົງກໍຢາກເຮັດເຮືອນຢູ່ບ່ອນດິນໃໝ່ສຸດໃຈ ແຕ່ວ່າຍັງ ຢູ່ສຸດໃຈກໍ ບໍ່ມີສັງກະສີ ບໍ່ມີເງິນຊື້ເຫຼັກຊື້ອີ່ຫຍັງ ມັນຈະມີຫຼາຍຢ່າງ. ເອີ ຕ້ອງໄດ້ໃຊ້ເງິນເດ້. ເງິນທີ່ຜູ້ໃຫຍ່ເພິ່ນເອົາໃຫ້ກໍເຮັດພາສະປອດ ເງິນທີ່ໄປຂຸດຂີງກໍຊື້ຢູ່ຊື້ກິນ. ເອີ ພໍມາຊື້ຢູ່ຊື້ກິນ ຊື້ກິນໃຊ້ໜີ້ເດ້. ເອີ ກໍເບິດພີ່ນ້ອງເນາະ. ແຕ່ແຄ່ເທົ່າໃດ ແຄ່ 2 ລ້ານເນາະ ແຕ່ ກໍລ້ານໜຶ່ງມາໃຊ້ 3000 ຢາ ບາດ ເອົາຢາແລ້ວ ແຕ່ລ້ານ ເອົາລ້ານໜຶ່ງມາຊື້ກິນຊື້ຢູ່ ຊື້ເກືອແປ້ງນົວ ຊື້ ຊື້ເກືອແປ້ງນົວ ຊື້ນ້ຳຊື້ຫຍັງກິນຫັ້ນແຫຼະ ຊື້ນ້ຳ. ບໍ່ໄດ້ໃຊ້ຄ່າໄຟໄດ໋ຕິ? ບໍ່ໄດ້ໃຊ້. ເຮືອນເຮົາບໍ່ມີໄຟຟ້າແທ້ເນາະ. ໄຟຟ້າບໍ່ໄດ້ໃຊ້ ບໍ່ໄດ້ຈ່າຍຄ່າໄຟ ຊື້ນ້ຳດື່ມກິນເດີ. ໂດຍ ອາປົງ ຊື້ເປ້ຊື້ ຕາກແດດ ໄປຢູ່ເຮືອນໄປ. ພໍນອນພັກຜ່ອນນະ. ຖ້າເອື້ອຍປາຍົງກ່ອນ ປະມານອີກຕື່ມ 10 ປາຍນາທີ ເອື້ອຍປາຍົງກໍມາແລ້ວ ກໍຊິໃຫ້ອາປົງໄປຮັບ ເພາະວ່າອ້າຍນຶກຊິຖ່າຍອັນເອື້ອຍລາເດ້ ຈັ່ງໄປແວະກິນເອື້ອຍລາເດ້ເພິ່ນໜຶ່ງ. ເອົາ ດຽວຖ້ານ້ອງປາຍົງມາກ່ອນພີ່ນ້ອງເນາະ. ນ້ອງປາຍົງເລີກໂຮງຮຽນກ່ອນ. ນ້ອງປາຍົງກຳລັງຍ່າງມາ ຍ່າງມາຈາກໂຮງຮຽນ ຍິ້ມແລ້ວ. ປາຍົງບໍ່ມີລົດ ຍ່າງມາໂຮງຮຽນບັກໄກໆ. ຜູ້ສາວນັກຮຽນນ້ອຍມາແລ້ວ. ບໍ່ໄປເອົາເຄື່ອງເດີ ເອົາເຄື່ອງບໍ່? ປາຍົງ ສະບາຍດີ ສະຫວັດດີ ເວົ້າເປັນບໍ່? ໃຫ້ປາຍົງພາຍາແລ້ວບັດນີ້. ແມ່ປາຍົງເອົາອັນໄມ້ໃຫ້ເດີ ດຶງມາເລີຍ. ອາປົງກໍກິນເຂົ້າແລ້ວບໍ່? ແລ້ວ ສະບາຍດີຊາວລີ ສະບາຍດີ ສະບາຍດີ ພໍ່ນ້ອງປາຍົງ. ສະບາຍດີ ສະບາຍດີ. ຮ້ອນເນາະ. ຢູ່ຫ້ວຍຊຳອໍນີ້ຝົນຕົກເດ້ ນ້ຳຊົງເມື່ອກີ້ນະ ຝົນຕົກແຮງ. ໄປກັດອຶ່ງນີ້ຄືຊິໄດ້ ຊິມີອຶ່ງຢູ່. ໂອ້ ປາຍົງຄືຊິຢາກເຂົ້າແຮງເນາະ ຍ່າງມາບັກໄກໆ ບໍ່ມີລົດເທື່ອ ບໍ່ມີລົດໄຟຟ້າເທື່ອ ລົດຖີບໄຟຟ້າ. ຄັນມີລົດຖີບໄຟຟ້ານີ້ຄັກໂອ້. ຄົນອື່ນນີ້ເຂົາຂີ່ໄປບໍ່? ເຂົາຂີ່ ເຂົາຂີ່ຢູ່. ອໍ ເອື້ອຍລາເດ້ ເລີກໂຮງຮຽນແລ້ວບໍ່? ບໍ່ຮູ້ ບໍ່ໄດ້ຢູ່ຊັ້ນດຽວກັນເນາະ. ປາດ ໝາກກ້ວຍສຸກເຕັມກອງລ່າງເຮືອນ ເຕັມກອງຕຽງ. ບໍ່ເອົາໄປຂາຍນະ ອາປົງບໍ່ເອົາໄປຂາຍໝາກກ້ວຍນະ. ຊ່ວງນີ້ພໍ່ນ້ອງປາຍົງກໍພັກຜ່ອນກ່ອນ ກຽມໄປເຮັດວຽກຝັ່ງໄທ ກຳລັງແລ່ນພາສປອດຢູ່ ແມ່ນບໍ່? ມື້ນັ້ນມາແລ້ວບໍ່ເຈີພໍ່ນ້ອງປາຍົງ ເຈີແຕ່ແມ່ນ້ອງປາຍົງ ອາປົງ. ໝາກກ້ວຍເຮົາບໍ່ນີ້? ກິນກັບເຂົ້າເລີຍ. ແມ່ກໍຈະ ອ້າຍຊື້ໄສ້ອົ່ວມາຕອນໜຶ່ງມື້ກີ້ ປາຍົງກິນໄດ້ບໍ່? ຮະ? ອ້າຍຊື້ໄສ້ອົ່ວມາຕອນໜຶ່ງ. ໄສ້ອົ່ວມັນຫຍັງກໍ ກິນໄດ້. ໄສ້ອົ່ວມັນຫຍັງກໍ ໝູໄສ້ອົ່ວອີກ. ລື່ນ. ພາສາມົ້ງວ່າຈັ່ງໃດ ໄສ້ອົ່ວນະ? ຍຸນຈື່ ຫຍັງກໍ? ຍຸນຈື່ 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 ຍຸງ ຍຸ ຍຸ ຍຸນຈື່ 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 ໄສ້ອົ່ວເນາະ. ໂດຍ ຍຸນຈື່. ໂອ້ ນີ້ໄດ້ໝໍນີ້ນະ ພາສາອ້າຍນຶກແມ່ນໄສ້ອົ່ວກັບໄສ້ອົ່ວຄືກັນ ເວົ້າຕາມພາສາລາວລຸ່ມເລີຍ. ຜູ້ໃດຫຸງເຂົ້າ? ຮະ ຕອນເຊົ້ານີ້ຫວາ? ແມ່ ແມ່ບໍ່? ມື້ນັ້ນນ້ອງປາຍົງຫຸງເຂົ້າ ໂອ້ ແຊບໆ ກິນລະລາກະອີ່ມເລີຍນະ ຫວານ. ອໍ ນີ້ຕົວມື້ເນາະ ຕານີ້. ແມ່ໄດ້ກິນເຂົ້າແລ້ວບໍ່? ບໍ່ເອີ້ນແມ່ມາກິນເຂົ້າ. ແມ່ວ່າແມ່ກິນແລ້ວ. ແມ່ກິນແລ້ວບໍ່? ຍັງແຕ່ນ້ອງປາຍົງຄົນດຽວເນາະ. ອັນນີ້ຕົວມື້ເນາະ ຕານີ້ເນາະ. ດຽວນີ້ເນາະ ຕາ ມື້ກ່ອນພໍ່ນ້ອງປາຍົງໄປຕັດໄມ້ຕອກບໍ່? ຢູ່ໃສ? ກິນເນາະ ຕາ ໃຊ້ໄມ້ຕອກນະ. ອ້າວ ບໍ່ມີຊ້ຳ. ໂອ້ ຕ້ອງຊອກໄມ້ບົງກ່ອນ. ໄມ້ບົງບໍ່ຢູ່ຊຸມ? ໄມ້ບົງ. ໄມ້ບົງ. ຄິດວ່າໄປຕັດໄມ້ຫຍັງເກາະ ໄມ້ຊາງມາເຮັດຕອກ. ອ້ນຶກກິນເຂົ້າ ເອລີ ກິນເຂົ້າ ພໍແນ່ນ້ຳໝໍ ແມ່ ຊື້ຂະໜົມ ແມ່ກິນຕາມ ກໍບໍ່ນ້ຳໝໍ ແມ່ນ້ຳໝໍ ເອົາກິນເຂົ້າໃຫ້ໜຶ່ງ ຄືບໍ່ເອີ້ນເນຍຊັ້ນນະ ຄືເອີ້ນແມ່ຊັ້ນ ຮະ? ບໍ່ລືມ ບໍ່ລືມເນີ. ແມ່ນ ຕັ້ງແຕ່ນ້ອຍແລ້ວ ພໍ່ແມ່ສອນເອີ້ນແມ່ພໍ່. ບໍ່ແມ່ນເອີ້ນເນຍ ເອີ້ນອີຊັ້ນເນາະ. ບໍ່ ກິນເຂົ້າ ບໍ່ຄືເອື້ອຍ ເອື້ອຍຫຼານເນາະ. ກິນເຂົ້າ. ເລີຍ ກິນມາຫຍັງກັບເຂົ້າ? ບໍ່ຮູ້. ຖາມພໍ່ດູ ພໍ່ເດບໍ່ກິນເດີ. ເບິ່ງດູອາຫານນະ ໄສ້ອົ່ວເດບໍ່ກິນນະ ໄສ້ອົ່ວຊື້ມາເມື່ອກີ້ບໍ່ກິນເດີ. ອັນນີ້ຢູ່ ເອົາ ອາປົງ ນີ້ມັນຈະໜ້າຕາຫຼໍ່. ນູຊ່ວຍຍົກເຂົ້າຕື້ ຕື້ ເນາະ ເບິ່ງດູ ເຄີຍກິນແຕ່ໄສ້ອົ່ວສັ້ນໆ ນະຕື້ ໄສ້ອົ່ວຍາວໆນີ້. ນີ້ໆໆ ໂອ້ ຢູ່ນຳຂະໜົມຫັ້ນນະ. ຂອງກໍບໍ່ເນາະ. ຄົວມາຫຍັງກ່ອນນີ້ນະ? ຂອງໝາກໜາມ ໝາກໜາມ ໝາກໜາມຫຼືໝາກໂຕນ? ໝາກໜາມ ໝາກໜາມເນາະ. ອໍ ຄົວໃສ່ກັບຊີ້ນບໍ່? ເອົາໄວ້ ລູກເອີຍ ເອົາມາກິນເລີຍ ກິນເລີຍ. ບໍ່ຢາກເທື່ອ ກໍກິນເມື່ອກີ້ນີ້ ກິນເລີຍ. ພໍ່ແມ່ນ້ອງປາຍົງຊິໄປເຮັດວຽກຢູ່ໄທນີ້ກໍ ອາປົງປາຍົງກໍຄິດຮອດແຫຼະເນາະ. ມີແຕ່ໂທອາໂລຊື່ເນາະ ເບິ່ງໜ້າກັນຢູ່ໂທລະສັບເອົາ. ອາປົງ ອາປົງກໍຮຽນໜັງສືແລ້ວເດີ. ຢ່າເບິ່ງແຕ່ໂທລະສັບຫຼາຍ ຢ່າຫຼິ້ນແຕ່ເກມໃດ໋. ຮຽນໃດໜັງສື ຫຼິ້ນເກມໃດ໋ ມາຕິດເກມບໍ່ໄດ້ເດ້. ຮຽນໜັງສືເດ້ ຮຽນຂຽນພາສາລາວຫັ້ນ. ເລກໃຫ້ໄດ້ຢູ່ ແຕ່ຍັງພາສາລາວບໍ່ຄ່ອງເທື່ອ. ແມ່ນະບໍ່ກິນນະ. ກິນເຂົ້າແລ້ວກະໄພຍະ ປາຍົງ. ມື້ແລງໄປໂຮງຮຽນບໍ່? ໄປ ໄປຢູ່. ມື້ວານນີ້ແມ່ນອອກແຮງງານເນາະ ຕອນແລງເນາະ. ແມ່ນ ແຮງງານ ສອງມື້ບໍ່ໄດ້ລົງຄລິບ FC ໂທຫາອ້າຍ ແຊັດຫາ ບ່າວນຶກຄືບໍ່ລົງຄລິບລາວ ມິດໄປ 2 ວັນ. ເອົາ ອ້າຍນຶກກັບເອື້ອຍລີໄປໃສເກາະ? ຮະ? ໄປໃສເກາະ? ມື້ໃດ? ຮະ? ມື້ທີ່ອັນ ກ່ອນນະ. ໄປດອງ ໄປຢູ່ໃສ? ງານດອງຢູ່ເມືອງສັງທອງ ແຂວງວຽງຈັນ. ໄປທາງປາກລາຍພຸ້ນນະ ຂ້າມຂົວປາກລາຍໄປທາງນັ້ນ ຊະນະຄາມ. ໄປຖ່າຍຮູບ ຖ່າຍຄລິບສັ້ນຢູ່ບ່ອນຈຸດຊົມວິວ ຢູ່ບ້ານປາກຊາວ ເມືອງໝື່ນ ເມືອງຊະນະຄາມ. ໄປດອງໃຜ? ດອງພີ່ນ້ອງຂອງເອື້ອຍລີ. ລຸງຂອງເອື້ອຍລີ ລຸງກຸດ ດອງລູກຊາຍ ໄປເອົາເມຍຢູ່ພຸ້ນ ຢູ່ເມືອງສັງທອງ ເອົາບັກໄກໆ ຄ່າດອງກໍບັກແພງໆ 50 ລ້ານພຸ້ນເດ້ ຄ່າດອງນ້ອງປາຍົງເດ້. ບໍ່ຮູ້. 10 ລ້ານນະ ຖາມພໍ່ນະ. ແພງ ປາຍົງບໍ່ແພງ ປາຍົງບໍ່ແພງ ກະແນວເຂົາຮັກກັນເນາະ. ທັງສອງຝ່າຍ ຝ່າຍຊາຍ ແລະ ຝ່າຍຍິງ ຮັກກັນ. ຄືຢູ່ພຸ້ນເມືອງສັງທອງພຸ້ນ ເຂົາບໍ່ອັນນັ້ນເດ້. ປ້າດ ມື້ນັ້ນກໍຜິດກັນ ຊິຜິດກັນ ປ້າດ ຖຽງກັນເລື່ອງຄ່າດອງ ພໍຫຼຸດນຳກໍບໍ່ໄດ້ ພໍດອງຮ້າຍ ຮ້າຍແທ້ຮ້າຍວ່າ ເວົ້າແຮງອີກ ຄ່ອຍຫຼຸດກໍບໍ່ຍອມ. ແຮງຄອບຄົວທາງຝ່າຍຊາຍກໍລຳບາກຢູ່ແລ້ວ ຫາເຊົ້າກິນຄ່ຳ. ນ້ອງປາຍົງ ອາປົງເຫັນອ້າຍໄປຖ່າຍຮູບຢູ່ພຸ້ນ ແລ້ວຢາກໄປເນາະ. ຢາກ ມັນງາມ. ປາຍົງຍັງບໍ່ເຄີຍໄປວຽງເທື່ອເນາະ? ບໍ່. ພໍ່ໄດ້ໄປແລ້ວບໍ່? ບໍ່. ອ້າວ ບໍ່ເຄີຍເທື່ອ ແມ່ກໍບໍ່ເຄີຍເທື່ອ ບໍ່ເຄີຍຈັກຄົນນະເນາະ. ບໍ່ມີໃຜເຄີຍໄປ. ໂອ້ ມື້ໜ້າກ່ອນອ້າຍຖືກເລກຊິພາໄປ. ເບິ່ງເຂົາໃສ່ນ້ຳມັນລົດໃຫຍ່ໄປ 5 ລ້ານປາຍພຸ້ນ. ປະໂທ ບໍ່ຮອດ 300 ກິໂລແມັດຊ້ຳ ແຄ່ 200 ຊື່. 270 ກິໂລແມັດ ໃສ່ນ້ຳມັນຢູ່ນ້ຳປຸ້ຍຫັ້ນ ຕອນໄປ 3 ລ້ານ ຕອນກັບ 2 ລ້ານກີບ 5 ລ້ານ ນ້ຳມັນ. ຄັນມັນບໍ່ແພງມັນກໍບໍ່ອັນນັ້ນ ກໍບໍ່ໄດ້ໃສ່ຫຼາຍ. ລົດຣີໂວ. ເດີນທາງໄກຈົນເຫງົາຫຼັບ. ຄົນຫຼາຍເດ້ ເຕັມ ນັ່ງກັນກໍມີ ນັ່ງຕັກກັນກໍມີ ຢູ່ທາງໃນເຕັມ ທາງນອກທາງຫຼັງກໍເຕັມ 10 ປາຍຄົນ. ແວ່ນລົດໃຫຍ່ ຄັນລົດຮຸນໄດກໍໄດ້ຢູ່ ນີ້ລົດກະບະ. ເນາະ ນ້ອງປາຍົງບໍ່ໄດ້ໄປວຽງເທື່ອເນາະ? ບໍ່. ພານ້ອງປາຍົງໄປເດ້ເນາະ. ເຫັນແລ້ວກໍວ້າວເລີຍເນາະ. ແຕ່ກະບ່ອນທີ່ເພິ່ນດອງກໍບໍ່ແມ່ນອັນນັ້ນດອກ ບໍ່ແມ່ນອັນຕົວເມືອງຫັ້ນນະ ມັນເປັນຢູ່ເຂດນອກຊີ້ ຄ້າຍໆແບບຄືເມືອງພຽງມາຫຍັງນີ້ນະ. ຄືຢູ່ໄຊຍະເຮົາກໍບໍ່ແມ່ນຢູ່ໃນຕົວເມືອງໄຊຍະບູລີຫັ້ນນະ ມັນຈະເປັນແບບເຂດນອກ ຢູ່ເມືອງໄຊສະຖານ ຫຼືວ່າເມືອງພຽງ ເມືອງປາກລາຍ ຈະເປັນແບບນັ້ນຊື່ໆນະ ຢູ່ເມືອງສັງທອງ. ມັນຍັງບໍ່ຮອດນະຄອນຫຼວງ ຍັງບໍ່ຮອດຕົວເມືອງເທື່ອ ຕົວເມືອງໃຫຍ່. ນ້ອງປາຍົງບໍ່ເມົາລົດບໍ່? ຂີ່ລົດໄປໄກນະ. ເມົາ. ເມົາບໍ່? ເມົາ. ຄັນນັ່ງທາງໜ້າເມົາບໍ່? ເມົາຄືກັນໝົດບໍ່? ເມົາຄືກັນ. ເມົາຄືກັນບໍ່? ອ້າຍຄັນນັ່ງທາງໜ້ານີ້ ໄປແຕ່ເໜືອຮອດໃຕ້ກໍໄດ້ ປະເທດລາວ ແຕ່ເໜືອຮອດໃຕ້ກໍໄດ້ ຂີ່ລົດບໍ່ເມົາ ຢາກຫຼັບຊື່ໆ. ຄັນນັ່ງທາງໜ້າເດ້ ຄັນນັ່ງທາງຫຼັງ ທາງຫຼັງນີ້ ອັນນັ້ນ ເມົາ. ເອົາ ອາປົງກັບພໍ່ອີ່ມແລ້ວ ອີ່ມໄວແທ້. ເມື່ອກີ້ອາປົງ ກິນກ່ອນແລ້ວເນາະ. ແມ່ນ. ເອີ ມາກິນເປັນໝູ່ ປາຍົງຊື່ໆ. ພວກປາຍົງພັກຜ່ອນອີ່ມແລ້ວບໍ່? ສອງມື້ສາມມື້ແລ້ວ ນອນພັກຜ່ອນພຽງພໍ. ແປງເຮືອນນີ້ມື້ໃດ? ບໍ່ຮູ້ເທື່ອ. ຫຍ້າບໍ່ອັນນັ້ນເທື່ອເນາະ. ຫຍ້າບໍ່ພ້ອມເທື່ອ. ບໍ່ໄດ້ຕັດໄມ້ຕື່ມ. ຕັດໄມ້ເດ້. ໄມ້ ເອີ ບໍ່ໄດ້ຕັດ. ຊອກຊື້ຫຍ້າເດ້ ຫຍ້າຄາພີ່ນ້ອງເນາະ ມາສ້ອມເຮືອນດີໆກ່ອນ. ຫຍ້າມັນແພງໂພດ. ແພງເນາະ. ແມ່ນ. ອັນນີ້ກໍບໍ່ໄດ້ຊື້ເດ້. ຮະ? ໂຄ ໄຮ່ລະ 20 ພັນ ນະ. ການໜຶ່ງ 20 ພັນກີບ ປະມານ 30 ປາຍ 30 ກວ່າບາດ ຕໍ່ການໜຶ່ງເນາະ. ຫຍ້າເຂົາກໍຂາຍຢູ່ນະ. ຂາຍຢູ່. ເຂົາໃຫ້ຂາຍແມ່ນບໍ່? ອໍ ຂາຍຢູ່. 20 ພັນກີບເນາະ ຕໍ່ການໜຶ່ງ. ເອົາ 20 ພັນກີບຕໍ່ການໜຶ່ງພີ່ນ້ອງເນາະ ປະມານ 30 40 ບາດ 30 ກວ່າບາດນີ້ແຫຼະ ເປັນເງິນໄທ. ຕັດໄມ້ອີກເນາະ ຕັດໄມ້ຢູ່ເທິງນີ້ກໍໄດ້ເນາະ. ບໍ່ວ່າໃຫ້ບໍ່? ຕັດບໍ່ໄດ້ເດ້. ບໍ່ໄດ້ເນາະ. ໄມ້ປ່າສະຫງວນ. ສະຫງວນເນາະ. ອໍ ຕັດຢູ່ໃສຊັ້ນ? ຕ້ອງຕັດຢູ່ໄກເນາະ ເອົາລົດຊິງຕາງເອົາ. ອໍ ເອົາຊິງຕາງເອົາ ຊິງອາຕາງເອົາເນາະ. ຈ້າ. ໄປ ຊວນນະ. ດຽວຊິເບິ່ງນ້ອງປາຍົງໄພຍາກ່ອນ. ອາປົງຖ້າໄພເປັນຢູ່ ເບິ່ງປາຍົງຊິໄພເປັນຢູ່ບໍ່? ໄພຍາ ສ້ອມເຮືອນ. ອັນນີ້ແມ່ນຫຍ້າເກົ່າພີ່ນ້ອງເນາະ ຫຍ້າເກົ່າ. ເອົາມາແຕ່ໃສນີ້? ຂອງເຂົາຫຼືຂອງເຮົານີ້ນະ? ນະ ອັນປົກລົກໄກ່ຫັ້ນບໍ່? ອໍ ອັນປົກລົກໄກ່ອັນນີ້ພີ່ນ້ອງເນາະ ປົກລົກໄກ່ອັນນີ້ນະ ມ້າງອອກຈາກອັນນັ້ນ ນີ້ແມ່ນບໍ່? ເຈົ້າຂອງດິນເພິ່ນເຮັດບ່ອນມ້ຽນໄມ້ໄວ້ນີ້ແລ້ວ ໄມ້ 18 5 ຄູນ 10 ໄມ້ເສົາ ເພິ່ນຊິປຸກເຮືອນຢູ່ນີ້ແລ້ວ ຢູ່ດິນໃໝ່ພຸ້ນແຫຼະ ແຕ່ຕອນນີ້ກະຍັງບໍ່ທັນມີສັງກະສີເທື່ອ ມີເງິນຊື້ສັງກະສີເທື່ອ ພໍ່ແມ່ນ້ອງປາຍົງ ພໍ່ແມ່ປາຍົງກໍຫາເງິນຢູ່ ຫາເງິນມາກໍໃຊ້ໜີ້ເດ້ ຊື້ຢູ່ຊື້ກິນເດ້ກໍເບິດ ຄັນຊິເຮັດເຮືອນ ຖ້າມີສັງກະສີນີ້ປະມານຈັກແຜ່ນເນາະຈຶ່ງພໍ ຢູ່ດິນໃໝ່ນະ ຮະ 10 ແຜ່ນ ບໍ່ພໍ ກູເປົາຂຶ້ນມາຕ້ອມແມວ 20 ຫຼືວ່າ 30 ຫຼັງໃຫຍ່ເດ້ ປະມານ 30 ປາຍ ຈະເຮັດອັນບ່ອນບັງອັນນັ້ນເດ້ ບັງຝົນພະ ຄັນເຮັດ ມີຄົນໄປຢູ່ວ່າແມ່ກັບພໍ່ກໍຢາກເຮັດເຮືອນຢູ່ພຸ້ນ ຢູ່ພີ້ກໍໄປຢູ່ວ່າ ຄົງໄປຢູ່ ໄປວ່າໄປຢູ່ແລ້ວ ເຮົາໄປຄົນດຽວກໍຢ້ານແຕ່ອາປົງກໍ ອາຊີ ແຕ່ກໍຈຳເປັນເນາະ ຄັນເຂົາຊິຢູ່ນີ້ເນາະ ຊິຢູ່ນີ້ເນາະ ຊິໄປອາ ເອົາປາຍົງມາລອງໄພຍາເບິ່ງດູ ເປັນບໍ່? ຮະ? ໄລເກີກໍຕົວໜ້ອຍ ພໍ່ແມ່ທຸກຍາກ ມາໄປຕາມໄປໄທເລີຍເນາະ ຂອງແພງເນາະ ໄດ້ເງິນມາຫຼາຍສ່ຳໃດກໍ ອາຈິນີ້ຕົວໄດ້ກໍເຕົ້າ ປາຍົງໄພຍາບໍ່ເປັນເນາະ ແມ່ນບໍ່? ເປັນຢູ່ນະ ບໍ່ເປັນຕິ? ອາ ດວງໃຈ ແມ່ນບໍ່? ນ້ອງ ອາລະ ອາລະນະ ອາລະວ່າອາລະຊິອັນ ປາຍົງໄປ ລາວຊິໄປນຳອາລະ ພາປາຍົງໄປນຳ 18 ເວລາຊິໄປຫຼັກ 18 ບໍ່? ໂດຍ ຊັ້ນອ້າຍກໍບໍ່ທັນຖ່າຍຄລິບແລ້ວ ມີແຕ່ໄປຖ່າຍນ້ອງດວງໃຈນະ ໄປ ດວງໃຈ ໂທຫາດວງໃຈໃຫ້ອ້າຍດູ ເບີໜຶ່ງ ຈັກໜ້ອຍອ້າຍນຶກຊິໄປຫຼິ້ນນຳເບີໜຶ່ງເດີ ແຕ່ມາ ນ້ອງປິມມາ ໄປຫຼິ້ນນຳນ້ອງດວງໃຈກໍໄດ້ ເວລາບໍ່ວ່າງເທື່ອ ແລ້ວວ່າຊິໄປຫຼັກ 18 ກະປີຫາເກົາເຕົ້າກັນ ໂອເຄ ເພິ່ນເນາະ ເອ ໄອ້ໜຶ່ງກໍເຕະເປລງກໍລອຍໄທກໍຕິກ່ອນເນາະ ເດີ ໄອ້ເຊື່ອມກໍໄດ້ ດວງໃຈ ຈັກໜ້ອຍອ້າຍໄປຫາເດີ ອ້າຍໄປຫຼິ້ນນຳເບີໜຶ່ງເດີ ໂອເຄ FC ຄິດຮອດນ້ອງດວງໃຈ ເຫັນຄອມເມັນວ່າ ເອົ້າ ມື້ນີ້ນ້ອງດວງໃຈ ມາຮຽນນ້ອງດວງໃຈມາເລີຍ ເຊົາເລີຍ ເບົານຶກວ່າຊັ້ນ ກໍເຊົາເລີຍ ໃຈວ່າໂອເຄ ໂອ້ ນ້ອງອາປົງກັບພະຍາເປັນຢູ່ເນາະ ເກັ່ງແທ້ ປະຍົງ ປະຍົງ ລືມ ເອົ້າ ນ້ອງ ເປັນຫຍັງ ປະຍົງຕົກໃຈໝົດ ອ້າຍເວົ້າຊື່ອັນນັ້ນຜິດເນາະ ຫຼົງເວົ້ານ້ອງດວງໃຈຢູ່ ພໍດີລົມນຳນ້ອງດວງໃຈຢູ່ ໂອ້ ນ້ອງປະຍົງກັບພະຍາເປັນຢູ່ທຸກຄົນ ເຫັນບໍ່? ວ້າວ ເກັ່ງໆ ດົນບໍ່ໄດ້ ດົນບໍ່ໄດ້ພະຍາແລ້ວເນາະ ແມ່ນບໍ່? ແມ່ນ ໂທ້ ນັກຮຽນນ້ອຍພະຍາແລ້ວບັດນີ້ ແມ່ນບໍ່? ເອົາຢູ່ ກໍຊິມາປະມານຊົ່ວໂມງ ໂອ້ ຄືຕາວາງສາຍໄວ້ເນາະ ຈັກໜ້ອຍອ້າຍໄປເດີ ເບິດໜຶ່ງ ໃຊ່ເນາະ ປະມານນີ້ ປະຍົງເກັ່ງໆ ເທົ່າປະມານນີ້ກໍໂມງໄປໜຶ່ງກໍເຕີນັ້ນແຫຼະ ປະຍົງ ຍິ້ມກ່ອນ ປ້າ ນ້ອງປະຍົງ ໄພຍາກໍເປັນໄວອີກ ປ້າ ທຸກຄົນ ເບິ່ງ ນ້ອງປະຍົງໂຄດເກັ່ງເລີຍ ໄດ້ອັນ 4-5 ປີແລ້ວ ຍັງບໍ່ໄດ້ໄພຍາ 4-5 ປີແລ້ວບໍ່ໄດ້ໄພຍາເນາະ ແມ່ນ ອ້າວ ນ້ອງປະຍົງເກັ່ງແຮງ ນ້ອງປາຍົງ ມື້ໜຶ່ງນີ້ໄພໄດ້ປະມານຈັກການນະ? ຄັນໄພແຕ່ເຊົ້ານີ້ ບໍ່ຮູ້ ສຳລັບນ້ອງ ຮະ? ບໍ່ຮູ້ 10 ການໄດ້ບໍ່? ຍັງບໍ່ຮູ້ ບໍ່ຮູ້ເລີຍ ປະມານຫ້າ ຫົກ ເຈັດ ແປດ ໄດ້ຢູ່ນະ 10 ນະ ຄັນແຕ່ເຊົ້າເນາະ ໜ້າຈະໄດ້ຢູ່ ໄດ້ບໍ່? ໄດ້ຢູ່ເດ້ ເຈັດ ແປດ ເຂົາກໍວ່າຂາຍວ່າຊັ້ນເນາະ ງານນີ້ເພິ່ນໄພຈັ່ງຊີ້ເນາະ ໄພຈັ່ງຊີ້ແລ້ວ ເປັນການຈັ່ງຊີ້ ແລ້ວກະເພິ່ນກໍຈະຂາຍເນາະ ການໜຶ່ງແມ່ນປະມານ ຖ້າເປັນເງິນບາດກໍປະມານ 30 ກວ່າບາດພີ່ນ້ອງເນາະ ຫຼືວ່າ 20,000 ກີບ. ນ້ອງປາຍົງຊິໄປຫາເງິນຊື້ຫຍ້າມາ ນີ້ກໍຫາເງິນຊື້ຫຍ້າມາເຮັດເຮືອນ ໝາກຖົ່ວກໍເບິດແລ້ວເນາະ ບໍ່ມີບ່ອນຈ່າຍເງິນແລ້ວເນາະ. ມີແຕ່ໄລຟ໌ສົດຂາຍເຄື່ອງ ເຟສກໍບໍ່ຂຶ້ນຟີດເນຍ ເຟສກໍບໍ່ຂຶ້ນຟີດອີກ. ຊ່ວຍແມ່ເດີ ເລີກໂຮງຮຽນກໍຊ່ວຍແມ່ເດີ. ໂດຍ ດຽວອ້າຍນຶກກັບກ່ອນເດີ ເດີ. ໂດຍ ເປັນຈັ່ງໃດກໍສູ້ໆເດີນ້ອງປາຍົງ ສູ້ຕໍ່ໄປ ເໜື່ອຍກໍບໍ່ຕ້ອງທໍ້ ບໍ່ຕ້ອງຍອມແພ້. ອະນາຄົດເຮົາຕ້ອງມີ ອາຍຸຫຼາຍ ອ້າຍນຶກຊິໄປຫາດວງໃຈ ບໍ່ຮູ້ເທື່ອ ໄປ ນ້ອງດວງໃຈວ່າບໍ່ ດວງໃຈວ່າ ໄດ້ຢູ່ບໍ່? ຊິໄປຕອນນີ້ຫຼືອັນ ຕອນນີ້ນີ້ ຕອນນີ້ໄປກໍໄດ້ຢູ່ ໄດ້ຢູ່ເນາະ. ໂອເຄ ດຽວບ່າວນຶກກັບສາວລີໄປຫຼິ້ນນຳນ້ອງດວງໃຈບຶດໜຶ່ງກ່ອນພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ກໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເຈີກັນໃນຄລິບຕໍ່ໄປ ນ້ອງປາຍົງ ບາຍບາຍ ບາຍ ບາຍບາຍ.